ໄປແລ້ວທຸກຄົນ ມື້ນີ້ໄຖຄົນລະຟາກທຸກຄົນ ບໍ່ໄຖໄລ່ຫຼັງກັນ ເພາະວ່າມັນໜ້າສັ່ນໜ້ອຍໜຶ່ງ ເຮົາໄຖຄົນລະຟາກ. ດຽວເຮົາໄປເບິ່ງກັນ ເຮົາຊິໄປເບິ່ງ 98 ຫຼື 95 ກ່ອນທຸກຄົນ ໄປເບິ່ງ 95 ກ່ອນບໍ? ໄປເບິ່ງ 95 ກ່ອນ 95 ເຮົາກຳລັງແຕ່ງໜ້າງານຕອນນີ້. ມາ ທີມງານສຸລິຍາ SV ທຸກຄົນ ສຸລິຍາພາເບິ່ງອີກແລ້ວມື້ນີ້ນະ ເຮົາມາເບິ່ງກັນວ່າຈະເປັນຈັ່ງໃດ. ນີ້ກຳລັງແຕ່ງຕີນທຸກຄົນ ຖ້າເຮົາບໍ່ແຕ່ງຕີນນີ້ ເວລາເຮົາໄຖມັນຈະບໍ່ງາມປານໃດທຸກຄົນ ສະນັ້ນເຮົາຕ້ອງໄດ້ແຕ່ງຕີນໃສ່ໜ້ອຍໜຶ່ງ. ແຕ່ງຕີນເສັດແລ້ວເຮົາກໍໄຖບາດນີ້ ແລະໜ້າງານນະ ຕົວນີ້ແມ່ນມູນຄ່າ 5 ລ້ານກີບທຸກຄົນ. ເຮົາເລີ່ມວຽກນີ້ຕອນ 9 ໂມງ ແຕ່ບໍ່ຮູ້ວ່າຈັກໂມງເຮົາຊິແລ້ວ. ແລ້ວເຮົາມາເບິ່ງກັນເດີທຸກຄົນ 95 ເຮົາຍັງບໍ່ທັນໄດ້ວາງຮາງຈັກບາດເທື່ອທຸກຄົນ ກຳລັງຊິວາງຮາງແລ້ວລະ. ວາງຮາງແລ້ວທຸກຄົນ. ສະຂີ້ຄວາຍໄປພ້ອມໄດ໋ທຸກຄົນ ເຮົາເຮັດ. ນີ້ ເຂົ້າໄປ ບາດນີ້ເຮົາຈະໄປເບິ່ງ 9808 ເຮົາທຸກຄົນ ເບິ່ງຈະເປັນຈັ່ງໃດ. ຕອນນີ້ເຮົາກຳລັງເຂົ້າໜ້າງານທຸກຄົນ ເຂົ້າໜ້າງານເຮົາກໍຕ້ອງເຮັດໃຫ້ມັນອຽງ ອຽງຊ້າຍມາພີ້ທຸກຄົນ. ພະຍາຍາມແຕ່ງໜ້າງານໃຫ້ມັນອຽງຊ້າຍມາ. ດຽວເຮົາໄປເບິ່ງ 9808 ບາດນີ້ 9808 ເຮົາຢູ່ພີ້ບາດນີ້ ນີ້ ເພິ່ນເຮັດລະແບ່ງເຄິ່ງກັນອີກແລ້ວໄດ໋ບາດນີ້ນະ. ໂອ້ ແບ່ງເຄິ່ງກັນແລ້ວໄດ໋ ແບ່ງເຄິ່ງກັນແລ້ວ ປັກລົງໄປແລ້ວ. ໂອ້ຍ ມັນຍ້ອນແສງໜ້ອຍໜຶ່ງທຸກຄົນ ເບິ່ງດູໜ້າງານໂຫດຢູ່ບໍ່ ໜ້າງານໂຫດຢູ່ບໍ່. ເປັນໃດຄືຂຶ້ນຍາກແທ້ດັອກເຕີ ຂຶ້ນຍາກແທ້. ຂຶ້ນຍາກແທ້ດັອກເຕີ. ໂອ້ ໃຫ້ມັນລົມເວີຍ. ໃຫ້ລົມທຸກຄົນ. ຕອນນີ້ກໍກຳລັງແຕ່ງໜ້າງານຄືກັນທຸກຄົນ. ອັນເຮົາກຳລັງແຕ່ງໜ້າງານ ກໍຄືເຮັດໃຫ້ໄຖມັນອຽງຊ້າຍມາຫຼາຍໆທຸກຄົນ. ຖ້າເຮົາເຮັດໃຫ້ອຽງຂວານີ້ ມາຮອດຫັ້ນກໍຄື ມັນຈະເປັນຂອງໄຖເລິກເກີນໄປເນາະທຸກຄົນ. ໄດ້ເຮັດໃຫ້ລົດເຮົາໄຖຍາກ ຊັ້ນເຮົາຕ້ອງໄຖອຽງຊ້າຍໜ້ອຍໜຶ່ງ. ໄຖຫາຍໜຶ່ງ ຄັນເຫັນມັນອີ່ບໍ່ຫ້ອຍ ບໍ່ຂຶ້ນໄດ໋ ກູເບິ່ງໃຫ້. ມັນບໍ່ແຕ່ງ ມັນບໍ່ແຕ່ງທາງເລີຍ. ກໍຫຍອກເດີທຸກຄົນ. ນີ້ທຸກຄົນ ໜ້າງານນະ ສັ່ນຢູ່ໄດ໋. ເຮົາໄຖນີ້ ເບິ່ງເພິ່ນຂຶ້ນນີ້ກໍຂຶ້ນໂລ 4 ໂລ 4 ອັບຊະໂລ 5 ໂລ 5 ບັດໄຖລົງໄຖຫາຍໜຶ່ງທຸກຄົນ. ນີ້ແຫຼະ ກຳລັງດີ ກຳລັງດີ. ຕອນນີ້ 98 ເຮົາແຕ່ງໜ້າງານຄືຊິ ໄດ້ແລ້ວທຸກຄົນ ເຂົ້າທ່າລະ ກິນຫົວງານມາອຽງສາຍລະ. 98 ເຮົາເບິ່ງ 95 ເຮົາດູນີ້ 95 ເຮົາກະພຸ້ນນະ ເຫັນບໍ່ ເຫັນແຕ່ຫຼັງຄາພຸ້ນນະ. ເຫັນແຕ່ຫຼັງຄາໄດ້ 95 ເຮົາ. ນີ້ ດຽວເຮົາໄປເບິ່ງກັນບາດນີ້ ວ່າຈະເປັນຈັ່ງໃດ. ເບິ່ງດູທຸກຄົນ ໄປເບິ່ງຂີ້ໄຖດູ ງາມບໍ່ ຫຼືວ່າບໍ່ງາມ. ກະແຕ່ງອຽງສາຍຈັ່ງຊັ້ນລະ ໄຖໄຮ່ທຸກຄົນ. ເບິ່ງດູທຸກຄົນ ເຫັນບໍ່ ຕີນງານກໍຄືສຽບມັນໄດ້ເລີຍ. ນີ້ ໃກ້ຊິຮອດກໍຄືວາງສົບລົງ ສະກິງເຂົ້າມາ ຈວດ. ໃຫ້ອຽງສາຍເອົາວ່າ ໃຫ້ອຽງສາຍເອົາ. ຫຼາຍຄົນເນາະທຸກຄົນທີ່ຖາມເຂົ້າມາວ່າ ໄຖຂ້ອຍນະ ໄຖແລ້ວມັນຍົກຄູ ເປັນຫຍັງ? ເຫດຜົນໜຶ່ງກໍຄືເຮົາໄຖເລິກເກີນໄປທຸກຄົນ. ເຫດຜົນສອງກໍຄື ໜ້າຈະແມ່ນເຮົາໄຖໃຫ້ມັນກິນຫຼາຍເກີນໄປທຸກຄົນ. ຖ້າເຮົາກິນຫຼາຍເກີນໄປກໍເປັນຄູຄືກັນທຸກຄົນ. ແລ້ວຂ້ອຍບໍ່ຮູ້ວ່າອັນ ໄຖຂອງເຂົາເຈົ້າຫັ້ນທີ່ມັນເປັນຄູຫັ້ນ ເຮົາໄປໄຖບ່ອນພຽງ ຫຼືວ່າໄຖບ່ອນຊັນທຸກຄົນ. ຖ້າໄຖບ່ອນພຽງນີ້ກໍຄືເຮົາກິນເລິກຫຼາຍກໍເປັນຄູຄືກັນທຸກຄົນ ເພາະວ່າໃບມັນບໍ່ກິນພວມກັນເດ້ເນາະທຸກຄົນ. ແບບນີ້ ແລ້ວກະເຮົາມາເບິ່ງກັນທຸກຄົນ. ບັດນີ້ໄປເບິ່ງວ່າງານໂຕນີ້ເປັນງານເໝົາຄືເກົ່າ ບັນຫາລົດປະຈັກຢູ່ໃສ ເຮົາໄປເບິ່ງກັນທຸກຄົນ. ດຽວໄປເຈີກັນ.